ມາເບິ່ງລາຄາສິນຄ້າ 10 ລາຍການ ເກັບຊື້ໜ້າຟາມທົ່ວນະຄອນຫຼວງ. ສະໜັບສະໜູນໂດຍ ເປັບຊີ. ການສຳຫຼວດລາຄາສິນຄ້າໜ້າຟາມ ແມ່ນໜຶ່ງໃນເຄື່ອງມືສຳຄັນທາງນະໂຍບາຍ ທີ່ຊ່ວຍໃຫ້ພາກລັດ ແລະ ຜູ້ກ່ຽວຂ້ອງເຫັນສະພາບຄວາມເປັນຈິງຂອງຕະຫຼາດກະສິກຳຕັ້ງແຕ່ຕົ້ນນ້ຳ. ລາຄາໜ້າຟາມບໍ່ພຽງແຕ່ສະທ້ອນລາຍຮັບຂອງຊາວກະສິກອນ, ແຕ່ຍັງເປັນຕົວຊີ້ວັດທິດທາງການຜະລິດ ແລະ ຄວາມສົມດຸນຂອງຄວາມຕ້ອງການ ແລະ ການສະໜອງໃນຕະຫຼາດ. ການມີຂໍ້ມູນລາຄາໜ້າຟາມທີ່ຖືກຕ້ອງ ແລະ ທັນເວລາ ຊ່ວຍໃຫ້ພາກລັດກຳນົດນະໂຍບາຍໄດ້ຢ່າງແມ່ນຍຳ ເຊັ່ນ ການຊ່ວຍເຫຼືອລາຄາ, ການຄວບຄຸມການນຳເຂົ້າສົ່ງອອກ ຫຼື ການຊຸກຍູ້ພືດ, ສັດເສດຖະກິດບາງປະເພດ. ລາຄາໜ້າຟາມແມ່ນຈຸດເລີ່ມຕົ້ນຂອງຫ່ວງໂສ້ມູນຄ່າສິນຄ້າ. ການສຳຫຼວດລາຄາຢ່າງສະເໝີ ຊ່ວຍຫຼຸດຊ່ອງວ່າງຂໍ້ມູນລະຫວ່າງຊາວກະສິກອນ ແລະ ພໍ່ຄ້າຄົນກາງ, ທັງຊ່ວຍປ້ອງກັນການກຳນົດລາຄາ ແລະ ເຮັດໃຫ້ການຊື້ຂາຍມີຄວາມເປັນທຳຫຼາຍຂຶ້ນ. ຂໍ້ມູນລາຄາໜ້າຟາມໃນແຕ່ລະຊ່ວງເວລາ ສາມາດນຳມາວິເຄາະແນວໂນ້ມຕະຫຼາດ ເຊັ່ນ ລາຄາມີແນວໂນ້ມຂຶ້ນ ຫຼື ຕົກ, ພືດໃດ, ສັດຊະນິດໃດມີຄວາມສ່ຽງຜະລິດເກີນ, ຈະຊ່ວຍໃຫ້ທັງລັດ ແລະ ຊາວກະສິກອນປັບແຜນການຜະລິດໄດ້ທັນເວລາ. ການສຳຫຼວດລາຄາສິນຄ້າໜ້າຟາມ ບໍ່ແມ່ນພຽງແຕ່ວຽກທາງສະຖິຕິ, ແຕ່ເປັນເຄື່ອງມືນະໂຍບາຍທີ່ຊ່ວຍເຊື່ອມໂຍງຜົນປະໂຫຍດຂອງຊາວກະສິກອນກັບເປົ້າໝາຍການພັດທະນາເສດຖະກິດໂດຍລວມຂອງປະເທດ. ດັ່ງນັ້ນ, ແນໃສ່ກຳນົດຮັບຮູ້ ແລະ ເຫັນເຖິງສະພາບຄວາມເປັນຈິງຂອງລາຄາຄ້າຂາຍໜ້າຟາມຢູ່ນະຄອນຫຼວງວຽງຈັນ, ກົມແຜນການ ແລະ ການຮ່ວມມື ກະຊວງກະສິກຳ ແລະ ສິ່ງແວດລ້ອມ ຮ່ວມກັບສູນສະຖິຕິແຫ່ງຊາດ ພາຍໃຕ້ໂຄງການສ້າງຄວາມເຂັ້ມແຂງໃຫ້ແກ່ລະບົບສະຖິຕິແຫ່ງຊາດໄລຍະທີ 2 ໄດ້ຈັດຕັ້ງປະຕິບັດການສຳຫຼວດເກັບກຳຂໍ້ມູນລາຄາສິນຄ້າກະສິກຳໜ້າຟາມ ໃນວັນທີ 3 ຫາວັນທີ 25 ທັນວາ ປີ 2025 ຢູ່ໃນເກົ້າຕົວເມືອງນະຄອນຫຼວງວຽງຈັນ, ໂດຍນຳໃຊ້ຫຼັກວິທະຍາສາດສະຖິຕິໃນການອອກແບບວາງແຜນການສຳຫຼວດ, ການສຸ່ມຕົວແທນ ແລະ ສ້າງຄູ່ມືເກັບກຳຂໍ້ມູນລາຄາສິນຄ້າກະສິກຳໜ້າຟາມໄດ້ສຳເລັດ. ການລົງເກັບກຳຂໍ້ມູນຈາກຫົວໜ່ວຍການຜະລິດກະສິກຳຄັ້ງນີ້ ແມ່ນມີທັງໝົດ 30 ລາຍການສິນຄ້າ, ມີແຫຼ່ງຜະລິດ 305 ແຫ່ງ ຄື ບັນດາໂຮງສີເຂົ້າ, ກຸ່ມການຜະລິດເຂົ້າເປັນສິນຄ້າ, ກຸ່ມການຜະລິດພືດ, ຜັກ ແລະ ໝາກໄມ້ເປັນສິນຄ້າ, ໂຮງງານຂ້າສັດ ແລະ ບັນດາຟາມລ້ຽງງົວ, ຟາມລ້ຽງໝູ, ຟາມລ້ຽງໄກ່, ເປັດ, ຟາມລ້ຽງປາ ແລະ ຟາມປາກະຊັງ. ແນວໃດກໍຕາມ, ຂ່າວເສດຖະກິດການຄ້າແມ່ນຈະຍົກມາໃຫ້ພຽງ 10 ລາຍການສິນຄ້າທີ່ຈຳເປັນໃນຊີວິດປະຈຳວັນດັ່ງນີ້: ລາຄາເຂົ້າເປືອກຈ້າວໜ້າຟາມ ສະເລ່ຍ 11,350 ກີບ, ຂັ້ນຕ່ຳສຸດ 6,300 ກີບ, ສູງສຸດ 15,000 ກີບ. ເຂົ້າເປືອກໜຽວ ສະເລ່ຍ 7,487 ກີບຕໍ່ກິໂລ, ຕ່ຳສຸດ 5,000 ກີບ, ຫາລາຄາສູງສຸດບໍ່ເກີນ 13,000 ກີບຕໍ່ກິໂລ. ລາຄາງົວເປັນໂຕໜ້າຟາມ ສະເລ່ຍ 46,154 ກີບຕໍ່ກິໂລ ແລະ ສູງສຸດບໍ່ເກີນ 55,000 ກີບ. ລາຄາໝູເປັນໂຕ ໂດຍສະເລ່ຍຢູ່ທີ່ 44,086 ກີບຕໍ່ກິໂລ, ຕ່ຳສຸດ 32,000 ແລະ ສູງສຸດບໍ່ເກີນ 60,000 ກີບຕໍ່ກິໂລ. ລາຄາໄກ່ພັນຊີ້ນ 61,250 ກີບຕໍ່ໂຕ, ໄກ່ສາມສາຍເລືອດ ສະເລ່ຍ 42,000 ສູງສຸດ 45,000 ກີບຕໍ່ໂຕ, ເປັດໜ້າຟາມ ໂຕລະ 67,000 ກີບ, ລາຄາປານິນກະຊັງ 29,111 ກີບຕໍ່ກິໂລ, ຂາຍຕ່ຳສຸດ 20,000 ກີບ ແລະ ສູງສຸດບໍ່ເກີນ 38,000 ກີບ, ປາດຸກພັນ ລາຄາສະເລ່ຍຕໍ່ກິໂລ 25,000 ກີບ, ໄຂ່ໄກ່ໂດຍສະເລ່ຍຢູ່ທີ່ 57,222 ກີບຕໍ່ແຕະ ແລະ ແພງສຸດບໍ່ເກີນ 65,000, ໄຂ່ເປັດລາຄາສະເລ່ຍ 67,000 ຕໍ່ແຕະ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.